ງການວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດຝຶກອົບຮົມທິດສະດີການເມືອງ ແລະ ການປົກຄອງ ຫົວຂໍ້ສະເພາະດ້ານໃຫ້ແກ່ຂະແໜງວັດທະນະທຳ ແລະ ການທ່ອງທ່ຽວຊຸດທີ 3. ເຊິ່ງການຈັດຝຶກອົບຮົມທິດສະດີການເມືອງ ແລະ ການປົກຄອງ ຫົວຂໍ້ສະເພາະດ້ານໃຫ້ແກ່ຂະແໜງວັດທະນະທຳ ແລະ ການທ່ອງທ່ຽວຊຸດທີ 3 ໄດ້ເປີດຂຶ້ນໃນວັນທີ 28 ມັງກອນ 2026 ໂດຍມີທ່ານນາງ ຄຳຫຼ້າ ແກ້ວອຸ່ນຄຳ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານ ຄຳເພົ້າ ວັນນະວົງ ຫົວໜ້າກົມກວດກາ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີບັນດາຄູອາຈານທີ່ມາຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ພ້ອມດ້ວຍສຳມະນາກອນເຂົ້າຮ່ວມ. ຊຸດອົບຮົມຄັ້ງນີ້ ສຳມະນາກອນຂະແໜງວັດທະນະທຳ ແລະ ການທ່ອງທ່ຽວຈຳນວນ 41 ສະຫາຍ ເປັນຍິງ 25 ສະຫາຍທີ່ເຂົ້າຮ່ວມ ໄດ້ຄົ້ນຄວ້າກ່ຽວກັບຫຼັກມູນທິດສະດີມາກ-ເລນິນ, ສະພາບການສາກົນ ແລະ ທ່າອ່ຽງເສດຖະກິດສາກົນ, ບັນຫາພື້ນຖານຂອງແນວທາງກ້າວຂຶ້ນສັງຄົມນິຍົມຢູ່ປະເທດເຮົາ, ພັດທະນາເສດຖະກິດຕາມທິດສັງຄົມນິຍົມຢູ່ປະເທດເຮົາ, ຄຸນສົມບັດສິນທຳປະຕິວັດ ແລະ ຈັນຍາບັນຂອງການເປັນຜູ້ນຳແບບໃໝ່, ກໍ່ສ້າງພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ການຄຸ້ມຄອງ ແລະ ການພັດທະນາຊັບພະຍາກອນມະນຸດໃນກົງຈັກລັດ, ຍົກສູງຂີດຄວາມສາມາດໃນການຫັນກຸ້ມຕົນເອງທາງດ້ານງົບປະມານ, ວິຊາການ, ລາຍງານເພີ່ມກ່ຽວກັບວຽກງານຂະແໜງວັດທະນະທຳ ແລະ ການທ່ອງທ່ຽວ. ພ້ອມນີ້ຍັງຈະໄດ້ມີການປະເມີນຜົນການຮຽນ ແລະ ຖອດຖອນບົດຮຽນ ເພື່ອສ້າງໃຫ້ສຳມະນາກອນມີຄວາມຮັບຮູ້ໃໝ່ ແລະ ກຳແໜ້ນບັນດາຫຼັກມູນພື້ນຖານທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ ແລະ ບັນດາຫຼັກມູນຕ່າງໆ, ສ້າງແນວຄິດໃຫ້ເປັນເອກະພາບກັບແນວທາງນະໂຍບາຍຂອງພັກ ແລະ ຂໍ້ກຳນົດກົດໝາຍຕ່າງໆຂອງລັດ, ເພີ່ມທະວີຄວາມຈົງຮັກພັກດີຕໍ່ປະເທດຊາດ, ໃຫ້ມີແນວຄິດຮັກຊາດ, ຮັກລະບອບໃໝ່, ເສີມຂະຫຍາຍແນວຄິດຄວາມສາມັກຄີ. ຊຸດອົບຮົມດັ່ງກ່າວຈະດຳເນີນໄປເປັນເວລາ 15 ວັນ.